ຈະເລີ່ມຕົ້ນຈາກເວທີໃດດີ? ເວທີນີ້ກ່ອນເລີຍ. ກຽມກັບມາແລ້ວສຳລັບເວທີມິສແກຣນລາວ 2019. ສາວລາວກຽມໂຕໃຫ້ພ້ອມ, ອີກໜຶ່ງເວທີກຽມເປີດຮັບສະໝັກຜູ້ເຂົ້າປະກວດແລ້ວ ສຳລັບເວທີມິສແກຣນ 2019 ເຊິ່ງໄດ້ມີການເຜີຍແຜ່ພາບອອກມາຈາກຊ່າງແຕ່ງໜ້າຊື່ດັງ ແລະ ຍັງເປັນປະທານໂຄງການຈັດການປະກວດມິສເວີລາວ 2019 ທ່ານ ສາຍແກ້ວ ພ້ອມດ້ວຍທ່ານ ນະວັດ ເຈົ້າຂອງເວທີມິສແກຣນອິນເຕີເນຊັນແນລ ໄດ້ເຊັນສັນຍາພ້ອມກັບຂໍ້ຄວາມຈາກທ່ານ ສາຍແກ້ວ ໂພສວ່າ ພວກເຮົາພ້ອມແລ້ວ, ສາວໆພ້ອມຫຼືຍັງ? ໄວໆນີ້ກັບອົງກອນນາງງາມ. ງານນີ້ບອກໄດ້ເລີຍວ່າມິສແກຣນປີນີ້ຈັດໃຫຍ່ອະລັງການຢ່າງແນ່ນອນ. ນອກຈາກນີ້ ບັນດາແຟນໆນາງງາມຍັງບອກອີກວ່າ ຢາກເຫັນການປະກວດມິສແກຣນ 2019 ໃນຮູບແບບຂອງສາວງາມຕົວແທນ 18 ແຂວງ ຄືກັບປະເທດເພື່ອນບ້ານທີ່ເພິ່ນຈັດການປະກວດໃນລັກສະນະນີ້. ຈັ່ງໃດກໍຕ້ອງມາລຸ້ນເພີ່ມຕື່ມວ່າການປະກວດມິສແກຣນໃນປີນີ້ຈະຈັດໃນຮູບແບບໃດ ແລະ ຈະອະລັງການຂະໜາດໃດ. ເຊິ່ງໃນອາທິດທີ່ຜ່ານມາກໍເຮັດໃຫ້ແຟນໆມິສແກຣນຍິ້ມກັນໄປກັບພາບທ່ານ ສາຍແກ້ວ ແລະ ສາວນົບພະລັດມິສແກຣນ 2018 ທີ່ຮ່ວມເຟຣມຖ່າຍຮູບນຳກັນ. ງານນີ້ແຟນໆນາງງາມໄດ້ມີການຄາດກັນໄວ້ວ່າ ມິສແກຣນລາວ 2019 ໜ້າຈະຈັດຫຼັງເວທີມິສເວີລາວ 2019 ປະກວດແລ້ວ. ເຈົ້າເນາະ ເອີ້ນໄດ້ວ່າຍັງບໍ່ເປີດເຜີຍລາຍລະອຽດມື້ເປີດຮັບສະໝັກ ລົງຮັບສະໝັກຈັ່ງໃດເທື່ອ ມີແຕ່ແບບວ່າເຊັນສັນຍາກັນເປັນທີ່ຮຽບຮ້ອຍແລ້ວ. ເຈົ້າ.